ກະຕອນນີ້ແມ່ນນ້ອງເຊີກະບໍ່ໄດ້ມີໂທລະສັບໃຊ້ແມ່ນບໍ່? ໃຊ້ໂທລະສັບກະບໍ່ມີ. ໂອ້ ໜ້າສົງສານຫຼາຍ. ໂທລະສັບເກົ່າເດ້ ເພ. ເອີ ເຂົາລັກ ອໍ ເຂົາລັກອີກ. ປ້າເນາະ ຜູ້ໃດມາລັກນະ ຜູ້ບ່າວ ຫຼືວ່າຄົນໃນບ້ານ? ບໍ່ ສາວເຊີ ໂທລະສັບເກົ່າຂອງນ້ອງ ເພາະວ່າຕອນນີ້ນ້ອງບໍ່ມີໂທລະສັບ ໂທລະສັບເກົ່າກໍຄືເຂົາເຈົ້າລັກແລ້ວບໍ່? ເຈົ້າລັກແລ້ວ. ເວລາຜູ້ບ່າວໄປຫຼິ້ນນີ້ ຜູ້ບ່າວລັກເລີຍ ເນາະ. ມື້ທີ່ເຂົາເຈົ້າລັກຫັ້ນ ນ້ອງລັອກ ຫຼືວ່າບໍ່ໄດ້ລັອກຫ້ອງ? ບໍ່ມີ ບໍ່ມີປະຕູ ເອົາແຕ່ຜ້າຫົ່ມ. ໂອ້ ພີ່ນ້ອງ ວ່າ FC ເປັນຫ່ວງເຈົ້າ ໃຫ້ເຈົ້າຊື້ບັດເຕີມເງິນ ບໍ່ມີເນັດມື້ນັ້ນ ມື້ນີ້ກະ ຊື້ກະແປ້ງ. ເອີ ເຫຼືອແຕ່ນີ້ກະແລ້ວແຕ່ນ້ອງຢາກຊື້ເດີ ຢາກຊື້ກະແປ້ງກະຊື້ ແລ້ວກະຢາກຊື້ແປ້ງນົວ. ສະບາຍດີ ແລ້ວກະສະຫວັດດີ FC ຄືເກົ່າພີ່ນ້ອງເອີຍ. ມື້ນີ້ກະມາຊິໄດ້ເດີນທາງອີກແລ້ວພີ່ນ້ອງ ຊິໄດ້ເດີນທາງໄປເຂດໝູ່ບ້ານພູນໝາກມີພີ່ນ້ອງ ຕອນທ່ຽງໆ ພີ່ນ້ອງ ທ່ຽງໆ ກະບັນຍາກາດກະແດດແຮງມື້ນີ້ ແດດແຮງ ແຕ່ວ່າແບບໃຈສູ້ພີ່ນ້ອງ ໃຈສູ້ ໃຈມັກ ກະຊິໄດ້ໄປບ້ານພູນໝາກມີ ຊິໄດ້ໄປກັບບ່າວບຸນຕາຄືເກົ່າ ທີມງານບ່າວວົງພີ່ນ້ອງເອີຍ. ກະຊິໄດ້ພົບພໍ້ຜູ້ສາວຫຼືບໍ່ ເພາະວ່າບ່າວວົງກະບໍ່ເຄີຍໄປຈັກເທື່ອພີ່ນ້ອງ. ກະຊິໄດ້ໄປມື້ນີ້ກະເປັນຄັ້ງແລກໃນຊີວິດເລີຍພີ່ນ້ອງ ໄປໝູ່ບ້ານນີ້ນະ ວ່າມັນຊິເປັນຈັ່ງໃດໄປ. ຈັ່ງໃດກະໄປຕິດຕາມຮັບຊົມນຳກັນເດີ FC ເກົ່າ FC ໃໝ່ກະຝາກກົດຕິດຕາມໃຫ້ແດ່ ໃຜທີ່ວ່າເຂົ້າມາຮັບຊົມພີ່ນ້ອງກະຊ່ວຍເບິ່ງຍອດວິວໃຫ້ຫຼາຍໆແດ່ພີ່ນ້ອງເອີຍ. ຈັ່ງໃດກະຝາກຄລິບນີ້ເດີທຸກຄົນ. ຕອນນີ້ເຮົາກະຢູ່ສວນຜູ້ສາວພີ່ນ້ອງເອີຍ ຢູ່ສວນຜູ້ສາວກະບໍ່ຮູ້ວ່າສາວຊື່ຫຍັງນະ ເພາະວ່າບ່າວວົງກະມາແບບຄັ້ງແລກໃນຊີວິດ ຊິມາໝູ່ບ້ານພູນໝາກມີພີ່ນ້ອງ. ອັນນີ້ກໍຄືຈະເປັນສວນຜູ້ສາວເດ້ ເພາະວ່າຜູ້ສາວມາປູກມັນຕົ້ນນີ້ນະ. ທາງນັ້ນກໍຄືອີ່ພໍ່ຜູ້ສາວເດ້ ເຮົາກໍບໍ່ໄດ້ໄປຖາມອີ່ພໍ່ເພິ່ນ ເພິ່ນກຳລັງຕັດລຳມັນຕົ້ນພີ່ນ້ອງ. ໄປ ຈັ່ງໃດກໍຊິໄປຫາຜູ້ສາວພຸ້ນ ຜູ້ສາວໄປພຸ້ນ ຈັກຜູ້ສາວໄປຫຍັງກໍບໍ່ຮູ້ລະ. ສະບາຍດີຜູ້ບ່າວ. ສະບາຍດີເດີ FC ບ່າວວົງ. ສະບາຍດີ. ມື້ນີ້ເຮົາກະບັງເອີນເນາະ ຈັດຕາມຄຳຂໍ. ເຫັນບໍ່ຜູ້ສາວ ເຫັນບໍ່ຜູ້ສາວ? ເຫັນຢູ່ ແຕ່ບັງເອີນບໍ່ໄດ້ນັດກັນ ບໍ່ໄດ້ໂທກັນ ໂທຫາບໍ່ຕິດ ເພາະວ່າຜູ້ສາວອອກໄຮ່ ແມ່ນ ມື້ນີ້ນະ ຫາກໍໄປແບບ ແມ່ນ ບັງເອີນເນາະ ບໍ່ໄດ້ເຈີຢູ່ທາງເນາະ. ແຕ່ ນີ້ຮອດໝູ່ບ້ານນ້ອງຍັງປະມານ 4 ຫຼັກ 4 ຫຼັກເນາະ. ສາວຫຍັງນີ້ນະ? ສາວເຊີ. ສາວເຊີ. ອໍ ຈັ່ງໃດກໍຊິໄດ້ໄປຫາສາວເຊີ ຊິແມ່ນສາວເຊີແຫຼະ ໄປເອົາລຳມັນຕົ້ນ. ສະບາຍດີ. ສະບາຍດີ. ປ້າ ພີ່ນ້ອງເອີຍ ສາວລາວນີ້ຂະຫຍັນທຸກຄົນເລີຍ. ແມ່ນ. ຜູ້ໃດໄດ້ເປັນເມຍນີ້ ສະແດງວ່າໂຊກດີອີ່ຫຼີ ຜູ້ໃດມາເປັນເມຍນີ້ນະ. ແດດໆ ພີ່ນ້ອງ ແຕ່ວ່າ ໂອ້ ສາວເຊີກໍຂະຫຍັນອີ່ຫຼີ. ບໍ່ໃຫ້ຜູ້ບ່າວມາຊ່ວຍບໍ່? ຮະ? ບໍ່ໃຫ້ບໍ່? ບ່າວບຸນຕາກະຊິໄປຊ່ວຍແລ້ວເດີ ນີ້ເບິ່ງ ກຳລັງຍ່າງໄປ. ຂ້ອຍກໍມາຫາຄັ້ງແລກເດ້ນີ້ນະ. ເປັນຈັ່ງໃດ ບ່າວວົງໄປຫາຄັ້ງແລກ ສວຍບໍ່? ສຸດຍອດເລີຍ. ງາມຫຼາຍເນາະ. ເພາະວ່າບ່າວວົງກໍບໍ່ຮູ້ທາງຊິໄປຈັກທາງໃດ ບ້ານພູນໝາກມີພີ່ນ້ອງ. ແມ່ນ. ມື້ນີ້ກໍຊິໄປປະວົງຢູ່ບ້ານພູນໝາກມີລະ ໄປປະຢູ່ບ້ານສາວເຊີລະມື້ນີ້. ຢູ່ໄດ້ບໍ່ສາວເຊີ? ຊິຮັບໄດ້ບໍ່? ຢູ່ໄດ້ບໍ່? ມີຫຍັງ? ມີຫຍັງ? ໄດ້ຫຼືບໍ່ໄດ້? ເອີນະ. ກໍໄດ້. ໄດ້ເນາະ. ນອນຢູ່ເຮືອນໄດ້ບໍ່? ໄດ້. ໄດ້ເນາະ. ຖ້າວ່າຢາກນອນຢູ່ເຮືອນ ໄປນອນຖຽງນາ. ນອນຖຽງນາໂລດ. ຊິໄປກັນໃຫຍ່ແລ້ວພີ່ນ້ອງເອີຍ. ຄັນເປັນຂ້ອຍນີ້ກໍຊິເອົາເທື່ອດຽວເລີຍ ສາວເຊີ ເອົາໄປເທື່ອດຽວເລີຍ. ປ້າ ເບິ່ງນີ້. ເອົາ ວືດ ອໍ ແຂງແຮງເດີພີ່ນ້ອງ ແຂງແຮງເດີ. ສາວລາວເຂດນີ້ກໍແມ່ນທຳມະດາເດ້ ນີ້ບໍ່ພີ່ນ້ອງ. ບໍ່ ສາວເຊີ ເຈົ້າຄືຈັບເບື້ອງຊ້າຍ? ຖະໜັດເບື້ອງຊ້າຍເນາະ. ຖະໜັດເບື້ອງຊ້າຍເນາະ. ຄັນຈັບເບື້ອງຂວານີ້ເປັນຫຍັງ? ບໍ່ເຄີຍ. ບໍ່ເຄີຍ. ຄັນຈັບເບື້ອງຂວາ ໂອ້ຍ ໜ້ອຍດຽວມັນກໍຫຼຸດເລີຍເນາະ. ໄປປູກມັນຕົ້ນນີ້ດົນແຫຼະ ຈັກມື້ແຫຼະ? ສາມສີ່ມື້ແລ້ວ. ສາມສີ່ມື້. ສຳລັບມື້ນີ້ຕັດເອົາບໍ່? ໂດຍ. ມື້ອື່ນແລ້ວກະປູກ. ໂອ້ ພີ່ນ້ອງເອີຍ ສາວລາວຄົນນີ້ບໍ່ແມ່ນທຳມະດາພີ່ນ້ອງ ຄົນສູ້ຊີວິດອີ່ຫຼີເດ້. ເບິ່ງສວນຂອງນ້ອງນີ້ພີ່ນ້ອງເອີຍ ຮົກອີ່ຫຼີພີ່ນ້ອງ. ອັນນີ້ກະເສຍອີກບໍ່? ສາວເສື້ອ ເສຍອີກບໍ່? ໂດຍ. ໂອ້ຍ ກວ້າງເຕີບເລີຍພຸ້ນ. ຄັນຄົນໄທເຫັນນີ້ ໂອ້ຍ ຄືຊິຕາຍໂລດພີ່ນ້ອງ. ເບິ່ງນີ້ ເປັນເຮັກຕາເນາະ. ແມ່ນ ເພາະວ່າມັນຈະເປັນຮົກຂະໜາດ ເພາະວ່າຝົນຕົກປະມານສາມສີ່ມື້ ກໍເລີຍຫຍ້າມັນຂຶ້ນໄວພີ່ນ້ອງ. ເພາະວ່າເຂດຊົນນະບົດໝູ່ບ້ານ. ເອົາຜົວແລ້ວ ເອົາຜູ້ໃດອີກຊິຊ່ອຍພໍ່ແມ່? ນ້ອງ. ນ້ອງ ນ້ອງຊາຍອີກບໍ່? ຈັກຄົນນ້ອງຊາຍ? ນ້ອງຊາຍສີ່ຄົນ. ນ້ອງຊາຍສີ່ຄົນ. ອໍ ສີ່ຄົນ. ອ້າວ ເປັນຫຍັງນ້ອງຊາຍມື້ນີ້ຄືບໍ່ໄດ້ອອກຊ່ອຍເຈົ້າກັບອີ່ພໍ່ອີ່ແມ່? ຢູ່ເຮືອນນອນ. ນອນ ຢູ່ເຮືອນນອນ ຂີ້ຄ້ານ. ບໍ່ແມ່ນໄປຫຼິ້ນຜູ້ບ່າວບໍ່? ບໍ່ແມ່ນໄປຫຼິ້ນຜູ້ສາວ? ບໍ່ແມ່ນຕິດຜູ້ສາວບໍ່ນ້ອງເຈົ້າ? ອາຍແລ້ວ. ກໍຕິດແລ້ວ. ໃຫຍ່ແລ້ວບໍ່ນ້ອງເຈົ້າ? ໃຫຍ່ແລ້ວ ເປັນບ່າວແລ້ວ. ເປັນບ່າວແລ້ວ. ໂອ້ ພີ່ນ້ອງ ເປັນບ່າວແລ້ວ. ເອື້ອຍກໍເຖົ້າ. ເອື້ອຍກໍເຖົ້າ. ໂອ້ຍ ເອື້ອຍເລືອກຫຼາຍ ເລືອກຫຼາຍວ່າ. ໂສດຢູ່. ເອື້ອຍເລືອກຫຼາຍ. ມັກບ່າວລຸ້ນໃຫຍ່ບໍ່ສາວເສື້ອ? ໂດຍ. ເປັນຫຍັງ? ກໍມັກແລ້ວ. ລຸ້ນໃຫຍ່ມີແຮງຫຼາຍເນາະ. ມີແຮງຫຼາຍບໍ່? ບໍ່ ແມ່ນຫຍັງຄືມັກລຸ້ນໃຫຍ່? ມັນຮັກມັນແພງເດ້. ແມ່ນ ເຂົາຮັກເຂົາແພງ. ເຂົາຮັກເຂົາແພງ. ເຄີຍມັກແລ້ວບໍ່ ບ່າວລຸ້ນນ້ອຍ ແບບເຂົາບໍ່ຮັກບໍ່ແພງ? ເນາະ ເທື່ອໜຶ່ງ. ເຄີຍແລ້ວ. ເທື່ອໜຶ່ງ. ເປັນຈັ່ງໃດບ່າວລຸ້ນນ້ອຍ? ບ່າວລຸ້ນນ້ອຍ ສະເປັກບ່າວລຸ້ນນ້ອຍກະມ່ວນຢູ່ບໍ່? ໄປກັນໃຫຍ່ແລ້ວ. ຫຍອກກັນເດີພີ່ນ້ອງເອີຍ. ຫຍອກກັນເດີ. ບໍ່ຫຍອກກໍບໍ່ມ່ວນພີ່ນ້ອງ. ຢ່າຖືສາກັນຫຼາຍພີ່ນ້ອງ. ບໍ່ຫຍອກກໍບໍ່ຫົວລະ. ເພາະວ່າຊ່ວງນີ້ກໍສາວເສື້ອວ່າມັກບ່າວລຸ້ນທີ່ອາຍຸສູງໆ ພີ່ນ້ອງ. ມັກບ່າວລຸ້ນໃຫຍ່. ອາຍຸລຸ້ນຄືບ່າວວັນຕາ 12 ປີ ລາວບໍ່ເອົາແລ້ວ. ບໍ່ເອົາແລ້ວເນາະ. ບ່າວວົງກໍຄືກັນ. ບ່າວວັນຕາກໍຊິກຽນອາຍຸ 39 ປີອີກຊະ. ຕົກກະປ໋ອງເລີຍ. ອາຍຸເທົ່າໃດລະນ້ອງມັກ? ອາຍຸເທົ່າໃດ? 30 50 ປີ. ເອີ 30 50 ປີ. ແມ່ນ. ຊິເຮັດວຽກໄດ້ບໍ່ສ່ຳນັ້ນ? ແຮງເຮັດວຽກ ແຮງຄັກເນາະ ໄປໃສບໍ່ໄດ້ເນາະ ມີແຕ່ຢູ່ເຮືອນຢູ່ຊານເນາະ. ແມ່ນ. ສາວເສື້ອຕອນນີ້ອາຍຸຈັກປີແລ້ວ? 20 ແລ້ວ. 20 ແລ້ວ. 20 ແລ້ວ. ໂອ້ ພໍດີແລ້ວພີ່ນ້ອງ ຖືກໃຈເອົາກັນເລີຍພີ່ນ້ອງເອີຍ. 20 ປີແມ່ນເອົາຜົວໄດ້ແລ້ວເນາະ. ເອົາໄດ້ 18 ຂຶ້ນໄປເອົາຜົວໄດ້ແລ້ວ. ປ້າ ເກີບຂອງສາວເສື້ອມັນມີຊອຍໆ ອີກພີ່ນ້ອງ. ບໍ່ໄດ້ໜັກບໍ່? ຊື້ມາແຕ່ຫວຽດບໍ່ ເກີບນີ້ບໍ່? ຮະ? ລາຄາເທົ່າໃດ? 80. 80. 80 ພັນ. ໄດ້ເງິນມາແຕ່ໃສ? ຊື້ເງິນຜູ້ບ່າວ ຫຼືວ່າເງິນອີ່ພໍ່? ເງິນອີ່ພໍ່ອີ່ແມ່. ເອີ ເງິນອີ່ພໍ່ອີ່ແມ່. ເຈົ້າຂໍເອົາ ຫຼືວ່າລັກເອົາ? ຂໍ. ຂໍເນາະ. ເອີ ຄືວ່າລັກເອົາ. ໄປຊື້ຢູ່ໃສລະ? ຢູ່ເມືອງ ຢູ່ຫວຽດ? ຢູ່ເມືອງນອງ. ຢູ່ເມືອງນອງ. ຄິດວ່າໄປຫວຽດ. ຕອນນີ້ກໍແດດແຮງລະພີ່ນ້ອງເອີຍ. ນີ້ ບັນຍາກາດມື້ນີ້ເປັນແດດແຮງ ເພາະວ່າມື້ຄືນນີ້ກໍບໍ່ໄດ້ຕົກ. ບໍ່ໄດ້ລຳບາກດອກ. ບໍ່ໄດ້ລຳບາກ. ເຫັນເຈົ້າງາມແລ້ວ. ເຫັນເຈົ້າງາມແລ້ວ. ຢູ່ແດດກໍໄດ້. ຢູ່ໃສກໍໄດ້ ພຽງແຕ່ຈະບອກວ່າໃຫ້ຢູ່ ຈະບອກໃຫ້ຂຶ້ນຕົ້ນໄມ້ ຂ້ອຍກໍຈະຂຶ້ນ. ຖ້າມີຜູ້ບ່າວຝັ່ງໄທມັກແລ້ວເຮັດຈັ່ງໃດ? ນ້ອງຊິຢູ່ໄທບໍ່ ຫຼືວ່າໃຫ້ຜູ້ບ່າວໄທມາຢູ່ບ້ານນ້ອງ? ຄັນຢູ່ບ້ານນ້ອງຕ້ອງເຮັດແບບນີ້ ຄັນຢູ່ໄທມີແຕ່ຂາຍເຄື່ອງຂອງ. ແມ່ນ. ນ້ອງໄປຢູ່ໄດ້ບໍ່ ຄັນມີຜູ້ບ່າວຝັ່ງໄທມັກ? ຢູ່ບໍ່ໄດ້. ຢູ່ບໍ່ໄດ້. ເປັນຫຍັງຄືຢູ່ບໍ່ໄດ້? ຄິດຮອດພໍ່ແມ່ເດ້. ອ້າວ ກໍໄປຢ້ຽມຢາມເດ້ ຄັນຄິດຮອດກໍໄປຢ້ຽມຢາມ. ຂີ່ຍົນມາໂລດ. ລົດໄຟກໍມີໃນລາວເຮົາເດ້. ສາວເສື້ອເຄີຍຂີ່ລົດໃຫຍ່ບໍ່? ບໍ່ເຄີຍ. ບໍ່ເຄີຍ. ເອົາ ໄປເຮັດງານເດ້. ຢູ່ໃສ ຢູ່ໃສນ້ອງ? ເຮັດງານຢູ່ໃສ? ຕອນນັ້ນ ຢູ່ນະຄອນຫຼວງບໍ່? ບໍ່. ສະຫວັນ. ສະຫວັນນະເຂດເນາະ. ຍ່າງໄປບໍ່? ກໍຂີ່ລົດ. ຄືຖາມວ່າບໍ່ເຄີຍຂີ່ລົດໃຫຍ່. ຈັກເດືອນນ້ອງໄປຮັບຈ້າງຢູ່ສະຫວັນ? ທິດໜຶ່ງ. ທິດໜຶ່ງ. ເອົ້າ ເປັນຫຍັງຄືກັບ ແລ້ວ ເງິນເດືອນບໍ່ສູງບໍ່? ຫຼືວ່າກິນບໍ່ອີ່ມ? ເງິນເດືອນ 3 ລ້ານ. 3 ລ້ານ. ເປັນຫຍັງຄືນ້ອງເມືອໄວ? ຮະ? ຄິດຮອດຜູ້ບ່າວ. ຄິດຮອດຜູ້ບ່າວ. ຜູ້ບ່າວທາງໃດ? ຜູ້ບ່າວ FC ແຫຼະ. ເອີ ຄິດຮອດຜູ້ບ່າວ FC ຫຼາຍພີ່ນ້ອງເອີຍ. ຄົນໃດເດ້ເນາະ. ຄັນຊິຢູ່ສະຫວັນກໍຊິບໍ່ໄດ້ເຂົ້າຄລິບເລີຍເນາະ. ກໍເລີຍກັບພີ່ນ້ອງ ຄິດຮອດ FC ເຮັດງານອາທິດໜຶ່ງ. ໂດຍ. ເຂົາໃຫ້ບໍ່ເງິນນະ? ໃຫ້. ໃຫ້ເນາະ. ໂອ້ ໃຈດີເດ້ເນາະ. ປົກກະຕິເຮົາໄປເຮັດງານນີ້ຕ້ອງຮອດເດືອນໃດ໋ ບໍ່ຮອດເດືອນແລ້ວເຂົາບໍ່ຈ່າຍໃຫ້ໃດ໋. ເຂົາຈ່າຍໃຫ້ເທົ່າໃດລະ? 500,000. 500,000. ຄັນຮອດເດືອນລະເທົ່າໃດ? ມື້ຂ້ອຍເຮັດວຽກ ຮອດເດືອນລະໄດ້ເທົ່າໃດ? 3 ລ້ານ. 3 ລ້ານ. ໂອ້ ໄດ້ຫຼາຍຢູ່ເນາະ 500,000 ແຫຼະ. ໄດ້ຝາກຢູ່ບໍ່ໃຫ້ແມ່ພໍ່? ໝົດ ເບິດແຄມທາງ ເບິດແຄມທາງເນາະ. ແມ່ນແຫຼະ ເພາະວ່າຄ່າຄອງຊີບມັນກະແພງຂຶ້ນດຽວນີ້ນະ ມັນກະຕ້ອງໃຊ້ເງິນສ່ຳນັ້ນກໍເບິດແຫຼະພີ່ນ້ອງ. ຫິວເຂົ້າແລ້ວບໍ່? ຫິວເຂົ້າແລ້ວ ຫິວເຂົ້າແລ້ວເນາະ. ມື້ນີ້ນ້ອງຮູ້ຍັງວ່າອ້າຍມາເຊີໄພຣສ໌ນ້ອງ? ບໍ່ຮູ້. ບໍ່ຮູ້ບໍ່? ອ້າຍຊິມາຈອງນ້ອງເດີມື້ນີ້ເດີ. ແມ່ນບໍ່? ໄດ້ບໍ່? ໂດຍ ໄດ້. ຈອງເມືອເຮືອນ FC ບໍ່ແມ່ນຈອງໃຫ້ຂ້ອຍເອງ. ຢ້ານວ່າຈອງຊິເມືອເຮືອນ. FC ວ່າມາຢ້ຽມຢາມໃຫ້ຊ່ອຍແດ່ເດີບ່າວບຸນຕາ ເພາະວ່າບ່າວບຸນຕາກໍເລີຍບອກ FC ວ່າໝູ່ບ້ານຂອງນ້ອງມັນໄກອີ່ຫຼີ ກໍເລີຍຈຳເປັນຈັດໃຫ້ຕາມຄຳຂໍ FC. FC ກໍຢາກຂໍເບີນ້ອງ ຊື່ເພຈນ້ອງວ່າແນວໃດ ຊື່ເພຈເຈົ້າ? ບໍ່ຮູ້. ອ້າວ ບໍ່ຮູ້ອີກແລ້ວ. ບໍ່ຈື່. ເອົາມາເບິ່ງໂທລະສັບ. ໂທລະສັບຕຸ້ຍເລີຍ. ເພາະວ່ານ້ອງກະຊິ ນ້ອງກໍຈະຫຼິ້ນສອງເພຈພີ່ນ້ອງ ກໍເລີຍເພຈເກົ່າກໍຄົ້ນຫາບໍ່ເຫັນພີ່ນ້ອງ. ເພາະວ່າມື້ນີ້ກໍບ່າວບຸນຕາກໍມາເອົາເບີນ້ອງໆແລ້ວ ແລ້ວກໍຊິມາຂໍເພຈ. ຊື່ແນວໃດ? ອ້າຍແກດຄົນຈົນ. ອ້າຍແກດຄົນຈົນ. ແມ່ນບໍ່? ອ້າຍແກດຄົນຈົນ. ແມ່ນແຫຼະ. ເພຈເຈົ້າ ຫຼືວ່າເພຈແຟນເຈົ້ານີ້ນະ? ເພຈນ້ອງຂ້ອຍ. ເພຈນ້ອງເຈົ້າ. ໂອ້ ເຈົ້າຫຼິ້ນເພຈນ້ອງບໍ່? ແລ້ວກໍເພຈເຈົ້າແທ້ຢູ່ໃສ? ຕົວນີ້ແຫຼະ. ເພຈຕົວໃດເຈົ້າຫຼິ້ນ? ເພຈນັ້ນແຫຼະເຈົ້າ. ເພຈນັ້ນແຫຼະເຈົ້າເລີຍ ເສຍເຈົ້ານີ້. ເພຈຕົວໃດເຈົ້າ ເຈົ້າຫຼິ້ນປົກກະຕິ? ເຈົ້າມີໂທລະສັບບໍ່ນ້ອງ? ຮະ? ຂ້ອຍບໍ່ມີ. ບໍ່ມີແລ້ວ. ໂອ້ ພີ່ນ້ອງ ຂ້ອຍບໍ່ມີໂທລະສັບ ທຳອິດຂ້ອຍເມືອ. ໂອ້ ເພາະວ່ານ້ອງກະບໍ່ມີໂທລະສັບເດ້ນ້ອງ ເດີພີ່ນ້ອງເອີຍ ເພາະວ່ານ້ອງກະຫຼິ້ນໂທລະສັບຂອງນ້ອງພີ່ນ້ອງ. ຖ້າມີຜູ້ໃຫຍ່ໃຈດີຢາກຊື້ໃຫ້ນ້ອງກະ ນ້ອງຢາກໄດ້ໂທລະສັບບໍ່? ໂດຍ. ຢາກໄດ້ເນາະ. ອັນນີ້ຈະເປັນໂທລະສັບຂອງນ້ອງ ເວລາຫຼັງຈາກເຈົ້າຫຼິ້ນແລ້ວກະນ້ອງອີກຫຼິ້ນ. ໂອ້ ສົ່ງໃຫ້ນ້ອງອີກເນາະ ພີ່ນ້ອງເອີຍ. ເພາະວ່າບາງມື້ ແບ່ງກັນຫຼິ້ນ ເຮົາທັກສາວເຊີບໍ່ໄດ້ຕອບ ກໍຄື ບາງທີຕອບ ບາງທີບໍ່ຕອບແຫຼະ. ຈະເປັນຂອງນ້ອງ ນ້ອງຂອງນ້ອງເຊີອີກຫຼິ້ນພີ່ນ້ອງ. ແຕ່ມື້ນີ້ກໍຈະເປັນສາວເຊີແບບ ບໍ່ມີເນັດ ເພິ່ນກໍ ເນັດກໍບໍ່ມີ. ບໍ່ມີເນັດ. ອໍ ເຄື່ອງດຽວໃສ່ສາມຄົນພີ່ນ້ອງເອີຍ. ສາມຄົນບໍ່? ໃສ່ນຳກັນ. ຈັ່ງໃດກໍ ສອງຄົນ. ອ້າຍແກດຄົນຈົນເນາະ ຖ້າຜູ້ໃດຢາກທັກຫາ ອ້າຍແກດຄົນຈົນ ມີຜູ້ໃຫຍ່ໃຈດີຢາກຊື້ມາກໍມີໂທລະສັບຕົວເອງເນາະ ນ້ອງເນາະ ວ່າຕອນນີ້ບໍ່ມີເງິນມີຄຳຢາກຊື້ພີ່ນ້ອງ. ມື້ນີ້ບ່າວບຸນຕາກະມາຮອດຈອດເຖິງແລ້ວພີ່ນ້ອງ ເພາະວ່າບ່າວບຸນຕາກະຊິໄປຫາຢູ່ໃນເຮືອນ ແຕ່ບັງເອີນໄດ້ພໍ້ຈຸດນີ້ ບ່າວບຸນຕາກະຊິມາມອບເລີຍເດີພີ່ນ້ອງ. ຜູ້ໃຫຍ່ໃຈດີຈາກຝັ່ງໄທທີ່ຝາກເງິນໃຫ້ນຳບ່າວບຸນຕາ 500 ບາດພີ່ນ້ອງ. ບ່າວບຸນຕາກະຊິມາແລກເປັນເງິນລາວກະ 300,000 ກີບ ເພາະວ່າ FC ເປັນຫ່ວງເຈົ້າ ໃຫ້ເຈົ້າຊື້ບັດເຕີມເງິນ ບໍ່ມີເນັດມື້ນັ້ນ ມື້ນີ້ກະ ຊື້ກະແປ້ງ. ເຫຼືອແຕ່ນີ້ກະແລ້ວແຕ່ນ້ອງຢາກຊື້ເດີ ຢາກຊື້ກະແປ້ງກະຊື້ ແລ້ວກະຢາກຊື້ແປ້ງນົວ ຫຼືວ່າໃຫ້ພໍ່ແນ່ກະໃຫ້ ແລ້ວແຕ່ນ້ອງເດີ ນີ້ເດີ 300,000 ກີບພີ່ນ້ອງ. ບ່າວບຸນຕາກະຊິມອບນ້ອງເລີຍເດີພີ່ນ້ອງ. ເອົາ ຂໍຂອບໃຈຜູ້ໃຫຍ່ໃຈດີແດ່. ຂອບໃຈເດີ FC ຝັ່ງໄທ. FC ຝັ່ງໄທ. ກໍຂອບໃຈອ້າຍບ່າວບຸນຕາເດີ. ອັນນີ້ລະ ບ່າວວົງ ບ່າວວົງ ຂອບໃຈເດີ ທຸກຄົນ ທຸກຄົນ FC ເດີ. ຂໍໃຫ້ຢູ່ດີມີແຮງ. ໂອ້ ດີ ໄດ້ບໍ່? ຮະ ເຂີນຫຼາຍບໍ່? ເຂີນຫຼາຍບໍ່? ເຂີນຫຼາຍ. ມື້ນີ້ດີໃຈບໍ່? ໂດຍ ດີໃຈ ດີໃຈຫຼາຍເນາະ ມີ FC ຈາກຝັ່ງໄທມາຝາກເງິນ 300,000 ກີບ. ນ້ອງຊິຊື້ຫຍັງລະ? ໄດ້ເງິນແລ້ວຊິຊື້ຫຍັງ? ຊິຊື້ບັດເຕີມເງິນ. ຊື້ບັດເຕີມເງິນ ກະແປ້ງ ເກືອ ແປ້ງນົວເນາະ. ໃຫ້ພໍ່ແດ່ບໍ່? ບໍ່ໃຫ້ເລີຍເນາະ. ບໍ່ໃຫ້ ຈັ່ງໃດພໍ່? ລູກວ່າບໍ່ໃຫ້ ບໍ່ໃຫ້ບໍ່? ບໍ່ໃຫ້ ບໍ່ໃຫ້ເນາະ. ແລ້ວແຕ່ລູກໃຫ້ໜ້ອຍພໍ່ເນາະ. ແລ້ວແຕ່ລູກໃຫ້. ເອົາ ບໍ່ໃຫ້ຢາ. ນີ້ ພໍ່ກໍໃຈດີຫຼາຍ ພໍ່ ແມ່ນ ໃຫ້ກໍເອົາ ບໍ່ໃຫ້ກໍຢ່າ ແລ້ວແຕ່ລູກສາວເພິ່ນວ່າພີ່ນ້ອງ. ເອົາ ມື້ນີ້ກະບ່າວວົງກັບບ່າວບຸນຕາກະມາກະບໍ່ມີຫຍັງເດີສາວເຊີເດີ ກະມີແຕ່ສ່ຳນີ້ແຫຼະ ນ້ຳຈິດນ້ຳໃຈເລັກໆນ້ອຍໆ ເພາະວ່າເຮົາກະມາຈາກ FC ຄືກັນ FC ທາງບ່າວບຸນຕາມາເຊີໄພໃຫ້ນ້ອງ. ມື້ນີ້ແມ່ນນ້ອງບໍ່ຮູ້ເລີຍແມ່ນບໍ່? ບໍ່ຮູ້ເລີຍເນາະ. ບໍ່ຝັນເລີຍ ບໍ່ຄິດບໍ່ຝັນເລີຍເນາະ. ໂດຍ. ໂອ້ ພີ່ນ້ອງເອີຍ ເຮົາກະ ບໍ່ຮູ້ຄືກັນວ່າຊິເຈີນ້ອງຢູ່ນີ້ນະ ແຕ່ວ່າ ບຸນຕາວ່າແມ່ນບໍ່ ລົດສາວເສີບໍ່ ກໍເລີຍແວະມາຫາ ແມ່ນ ກໍເລີຍແວະມາຫາ. ມື້ນີ້ກໍບໍ່ຮູ້ກັນ ບຸນອີ່ຫຼີເດ້ມື້ນີ້ເດ້. ອໍ ເພາະວ່າມາມື້ນີ້ກໍເຫັນວິຖີຊີວິດນ້ອງກໍສົງສານເລີຍເນາະ. ແມ່ນ ສົງສານ ນ້ອງກໍໝວກຊິໃສ່ກໍບໍ່ມີພີ່ນ້ອງ ໂທລະສັບກໍບໍ່ມີ. ໂອ້ຍ ພີ່ນ້ອງ ເປັນໜ້າສົງສານເລີຍ. ເພາະວ່າໃນເຮືອນຂອງນ້ອງກໍຈະເປັນຫາເງິນຫາຄຳກໍມີແຕ່ລາວເດ້. ສ່ວນອີ່ພໍ່ອີ່ແມ່ກໍຊິລ້ຽງນ້ອງຊາຍອີກ ເພາະວ່າມີແຕ່ຜູ້ຍິງໃຫຍ່ທີ່ສຸດກໍຄືລາວຜູ້ດຽວພີ່ນ້ອງ ລາວຜູ້ດຽວເນາະ. ຖ້າຜູ້ໃດເອົາແລ້ວກໍໄປ ບໍ່ມີໃຜເຮັດວຽກແລ້ວບັດນີ້. ວ່າສາວເສີ ນ້ອງໄປເຮັດງານນະ ຄວາມຝັນຂອງນ້ອງນະ ຢາກໄດ້ຫຍັງ? ຢາກໄດ້ລົດ. ຄວາມຝັນຂອງນ້ອງນັ້ນຢາກໄດ້ລົດ ລົດມໍເຕີໄຊ ລົດຈັກເນາະ. ອໍ ຢາກຊື້ໃຫ້ໃຜ? ຊື້ຂັບເອງ. ຊື້ຂັບເອງ. ອໍ ໂດຍ ໂດຍ ໂດຍ. ກະຕອນນີ້ແມ່ນນ້ອງເສີກະບໍ່ໄດ້ມີໂທລະສັບໃຊ້ແມ່ນບໍ່? ໃຊ້ ໂທລະສັບກໍບໍ່ມີ. ໂອ້ ໜ້າສົງສານຫຼາຍ. ໂທລະສັບເກົ່າເດ້ ເພ ເພແລ້ວ. ເຂົາລັກ ອໍ ເຂົາລັກອີກ. ໂດຍ. ປ້າເນາະ ຜູ້ໃດມາລັກນະ ຜູ້ບ່າວ ຫຼືວ່າຄົນໃນບ້ານ? ບໍ່ ສາວເສີ ໂທລະສັບເກົ່າຂອງນ້ອງ ເພາະວ່າຕອນນີ້ນ້ອງບໍ່ມີໂທລະສັບ ໂທລະສັບເກົ່າກໍຄືເຂົາເຈົ້າລັກເລີຍບໍ່? ເຈົ້າລັກແລ້ວ. ເວລາຜູ້ບ່າວໄປຫຼິ້ນນີ້ ຜູ້ບ່າວລັກເລີຍ. ລັກເລີຍ. ໂອ້ ອັນນັ້ນ ໃນມື້ນັ້ນເນາະ ມື້ທີ່ເຂົາເຈົ້າລັກຫັ້ນ ນ້ອງລັອກ ຫຼືວ່າບໍ່ໄດ້ລັອກຫ້ອງ? ບໍ່ມີ ບໍ່ມີ ບໍ່ມີປະຕູ ບໍ່ມີປະຕູ ເອົາແຕ່ຜ້າຫົ່ມ. ໂອ້ ພີ່ນ້ອງ ເຮືອນຊານຂອງນ້ອງກະສົມພໍແບບ ຜູ້ບ່າວໄປຫຼິ້ນນີ້ ເວລາຜູ້ບ່າວ ເວລາຜູ້ບ່າວຂຶ້ນໄປຫຼິ້ນປະມານ 1 ໂມງ 2 ໂມງດຶກເນາະ ເຮົາກະລຸກບໍ່ໄດ້ເນາະ ເວລາເຮົາຍັງນອນເນາະ. ໂດຍ. ຜູ້ບ່າວກໍລັກໂທລະສັບເອົາເມືອເລີຍ. ໂອ້ຍ ພີ່ນ້ອງ ແມ່ນໆໆ ໂອ້ ຈິດໃຈ ຫຼັງຊິມ່ວນຖ່າຍຄລິບ ຈິດໃຈຜູ້ບ່າວນະ ຈັກເຮັດດ້ວຍຫຍັງເນາະ. ໂດຍ. ໂອ້ ພີ່ນ້ອງເອີຍ ກໍໜ້າສົງສານຫຼາຍ. ຖ້າມີ FC ຄົນໃດມີນ້ຳຈິດນ້ຳໃຈ ຫຼືວ່າຊິເອົາບຸນເນາະ ກໍຊ່ວຍສະໜັບສະໜູນນ້ອງ. ໂທລະສັບນ້ອງກໍຊິໃຊ້ກໍບໍ່ມີ ໃຊ້ນຳກັນກັບນ້ອງສາມຄົນ. ເວລາ FC ທັກກໍບາງເທື່ອກໍໄດ້ຕອບແດ່ ບາງທີກໍບໍ່ໄດ້ຕອບແດ່ ເພາະວ່າກໍເປັນເດັກນ້ອຍມາຫຼິ້ນນີ້ເນາະ. ຖ້າວ່ານ້ອງເສີຫຼິ້ນຄົນດຽວກໍຊິສະບາຍແດ່. ຢູ່ບ້ານນ້ອງກໍມີສັນຍານເນາະ ມີຢູ່ບໍ່? ມີ ມີເນາະ ພໍໄດ້ໃຊ້. ແຕ່ວ່າບ້ານບ່າວວົງນີ້ ໂອ້ຍ ຈັກຊິເຮັດແນວໃດເດ້ ຊິຕໍ່ສາຍມາແຕ່ເມືອງນອງບໍ່? ເພາະວ່າເອົາລົງຄລິບກະຍາກແດ່ ສາວເສີເອີຍ. ນີ້ແມ່ນຍັງໂສດບໍ່ ສາວເສີ? ໂດຍ ຍັງ ໂສດ. ໂສດເທົ່າໃດກໍ 100% ບໍ່? ວ່າຖ້າມີຜູ້ບ່າວຝັ່ງໄທ ຫຼືວ່າ FC ຈາກຝັ່ງໄທສາມາດລົມໄດ້ເນາະ? ໂດຍ. ລົມໄດ້ ເປີດໃຈບໍ່? ກໍເປີດໃຈແດ່. ຖ້າມີຄົນມັກແມ່ນມັກເນາະ? ມັກແທ້ບໍ່? ກໍມັກແລ້ວ. ມັກຮ້ອຍ 100% ອີ່ຫຼີ? ອີ່ຫຼີ. ເອີຍ ເຟສນ້ອງແນວໃດກໍ? ອ້າຍແກດ ອ້າຍແກດຄົນຈົນບໍ່? ອ້າຍແກດ ອ້າຍແກດ ອ້າຍແກດຄົນຈົນ ອ້າຍແກດຄົນຈົນ. ໂດຍ ກໍຝາກເຖິງ FC ເດີ ຜູ້ໃດຢາກສະໜັບສະໜູນນ້ອງ ຫຼືວ່າຢາກຊ່ວຍເຫຼືອນ້ອງ ກໍສາມາດທັກເຂົ້າມາໄດ້ເນາະ. ແມ່ນ ຖ້າຜູ້ໃດຢາກຄຸຍ ເພາະວ່າ ຢາກຄຸຍກໍໄດ້ ນ້ອງກໍຊິເອົາອາຍຸແບບລຸ້ນໃຫຍ່ໆ ລຸ້ນອາຍຸສູງໆ ພີ່ນ້ອງ ແບບຜູ້ບ່າວລຸ້ນອາຍຸນ້ອຍເພິ່ນກໍຊິບໍ່ເອົາແລ້ວພີ່ນ້ອງ. ແມ່ນ ເພາະວ່ານ້ອງເລືອກຜູ້ບ່າວອາຍຸລຸ້ນໃຫຍ່ ເພາະວ່າຄັນເອົາໄປແລ້ວເຂົາຮັກດຽວໃຈດຽວພີ່ນ້ອງ. ແມ່ນໆໆ ນີ້ກໍບ່າວວົງກໍຊິໄດ້ລາກ່ອນເດີ ສາວເສີ. ໂດຍ. ສູ້ໆເດີກັບງານມື້ນີ້ເນາະ. ມື້ໜ້າກໍຊິໄດ້ພົບພໍ້ກັນໃໝ່ເນາະ. ຂອບໃຈຫຼາຍໆເດີ FC. ຂອບໃຈ FC ເນາະ. ຂອບໃຈ FC ຫຼາຍໆ ແລ້ວກໍໃຫ້ຢູ່ດີມີແຮງ ລ່ຳລວຍເນາະ. ນ້ອງຄືກັນເດີ ບາຍບາຍ.